ຕົ້ນເດືອນ 6 ຂອງມັນເນາະ ຕອນແລງທຸກຄົນເອີຍ. ໂອ້ ໄປເບິ່ງດອກນັ້ນທາງໜ້າ ດອກຈຳປາ ບານຄັກເລີຍເດືອນນະ. ຝົນຫາກະຕໍ່ຕົກເມື່ອກີ້ນີ້ ຕົກຫຼາຍ. BRT ມັນກະແລ່ນຢູ່. ໂອ້ ຕົ້ນອັນນີ້ ປາ ສະບາຍດີ ປາດີເນາະ. ເຂົ້າຫ້ອງນ້ຳ. ເຂົ້າມາວັດ ອອກໄປທາງນັ້ນ ເຂົ້າທາງນັ້ນໄດ້ບໍ່? ວັດຢູ່ເຂດບ້ານໜອງປາໃນເນາະ. ຝົນຫາກະເຊົາຕົກເມື່ອກີ້ນີ້ທຸກຄົນເອີຍ. ໂອ້ ທາງນີ້ອອກບໍ່ໄດ້ເລີຍ. ຊຸ່ມເຢັນດີເນາະ. ຝົນຫາກະເຊົາຕົກ. ຕົ້ນໝອກ ຕົ້ນມ່ວງ ຕົ້ນໄມ້ໃບຫຍ້າ. ນີ້ກຸຕິ ເຂົ້າຫ້ອງທາງໜ້າ. ດອກຈຳປາ. ສະບາຍດີຕອນແລງເດີທຸກຄົນ. ໂອ້ ມານີ້ໄດ້ລົງນີ້ໄດ້ບໍ່? ໂອ້ ດອກຈຳປາ. ກ່ອນເຫັນບໍ່? ຊູມບໍ່ໄດ້ເນາະ. ກ້ອງໂກໂປຣນີ້ມັນຕາຍໂຕເດ້ ມັນຊູມບໍ່ໄດ້. ເຂົ້າຮ່ອມນີ້ຕອດເອົາເບິ່ງນະ. ອັນນີ້ນີ້ເປັນເຂດບ້ານວັດໄຕ ໄຕນ້ອຍທ່າ. ໂອ້ ໝານ້ອຍເລີຍ ໝານ້ອຍໆ ໂດດໃສ່ຂາອີກ. ໂອ້ ບັນຍາກາດຍາມແລງທຸກຄົນ ປອດໂປ່ງດີເວີຍ. ທ່ຽວທາງໃດດີ? ໄປຊື້ຊະ. ຮ້ານອາຫານ ເຈົ້າກຳລັງອະນາໄມ ສາວອະນາໄມ. ລົດຈອດໃສ່ແຄມຂອງ. ໂອ້ໂຫ ເຢັນດີທຸກຄົນເອີຍ. ຊອດອອກມາພີ້ ຝົນຫາກະເຊົາເມື່ອກີ້ນີ້. ເຮົາເລີກວຽກແລ້ວກໍອອກມານີ້. ມື້ນີ້ພາລະກິດຢູ່ທາງລ່ອງແຈ້ງເນາະທຸກຄົນ. ຖືວ່າ ໂອ້ ດີໃຈແລ້ວກະເສຍໃຈປະປົນດຽວໄປ ເພາະວ່າຍັງອີກສອງຊີວິດທຸກຄົນເນາະ. ເພິ່ນຄົນຕິດທັງໝົດເຈັດຄົນ ລະຊ່ວຍອອກມາໄດ້ແຕ່ສອງຄົນ ຊ່ວຍອອກມາໄດ້ແຕ່ຫ້າຄົນ ຍັງເຫຼືອສອງຄົນຕິດໃນຖ້ຳ. ລະເພິ່ນກະ ທາງການໄທ ໂອ້ຍ ທາງການໄທທຸກຄົນ ໜ່ວຍກູ້ໄພຂອງປະເທດໄທເນາະ ເພິ່ນກະໄດ້ຖອນກຳລັງກັບປະເທດແລ້ວນະ. ບັດນີ້ເພິ່ນກະຍັງຈະກັບມາຢູ່ເນາະ ຖ້າທຸກຢ່າງສະດວກຂຶ້ນ. ເພິ່ນກະຢູ່ຫຼາຍມື້ແລ້ວ. ຕ້ອງຂໍຂອບໃຈທາງທີມງານທີ່ມາຈາກປະເທດໄທ ແລະກະຕ່າງປະເທດເນາະ ທີ່ຊ່ວຍຊີວິດຄົນລາວເຮົາໄວ້. ແລ້ວຕອນບ່າຍມາໜ້ອຍໜຶ່ງກໍທາງການລາວເຮົາເພິ່ນກໍຍຸຕິການຄົ້ນຫາອີກສອງຊີວິດຄືດຽວເນາະ. ເພາະວ່າຕອນທຳອິດຫັ້ນລະແມ່ນກູ້ໄພໄທເພິ່ນຍຸຕິໜ້າທີ່ກ່ອນເນາະ ແລ້ວກໍມອບໃຫ້ກູ້ໄພລາວເຮົາສືບຕໍ່. ແຕ່ຕໍ່ມາບາດນີ້ກໍກູ້ໄພລາວເຮົາກໍມີທາງຈົດໝາຍຂ່າວແຂວງໄຊສົມບູນ ເພິ່ນກໍມີແຈ້ງລົງເພຈເນາະ ຍຸຕິການຄົ້ນຫາເນາະ ເພາະວ່າເນື່ອງຈາກວ່າສະພາບດິນຟ້າອາກາດບໍ່ເອື້ອອຳນວຍ ບໍ່ແມ່ນຫຍັງປະມານນີ້ນະ ເພິ່ນກໍເລີຍຍຸຕິໄວ້. ຍັງເຫຼືອອີກສອງຊີວິດຕິດຢູ່ໃນຖ້ຳເນາະ. ອຸປະສັກເພິ່ນກໍເຈີຫຼາຍ ມື້ຕໍ່ມື້ເລີຍ ອຸປະສັກເພິ່ນໃຫ້ເພິ່ນແກ້ກໍໄດ້ ທາງໜ່ວຍກູ້ໄພກໍໄດ້. ລົດຄັນນີ້ຊິໄປທາງໃດບໍ່ໄປ. ເພິ່ນຍຸຕິສອງຄົນ ຍັງຄົ້ນບໍ່ພົບເນາະ. ເປັນເລື່ອງລາວທີ່ ໂອ້ ເສົ້າຫຼາຍທຸກຄົນເດ້. ເບິ່ງເພິ່ນລົງຄລິບ ລົງເພຈ ລົງຫຍັງຕ່າງໆນານາ ແລ້ວເຮົາກໍອັບເດດຢູ່ເນາະ ລົງເຟສບຸກເຮົາກໍອັບເດດຢູ່. ຖ້າທ່ານໃດຕິດຕາມເຟສບຸກເຮົາກໍໜ້າຈະຮູ້ເນາະ. ອ້າຍປອນເພິ່ນມອບເງິນເນາະ ມອບເງິນໃຫ້ຄອບຄົວຜູ້ໄດ້ຮັບຜົນກະທົບຫັ້ນນະ ຜູ້ທີ່ປະສົບອຸທົກກະໄພນະ ຄອບຄົວໜຶ່ງ 30 ລ້ານກີບເນາະ ຖືກຢູ່ປະມານ 45,000 ບາດບໍ່ ທຸກຄົນເນາະ. ເພິ່ນມອບໃຫ້ທາງຄອບຄົວຜູ້ປະສົບໄພຫັ້ນ ຍັງບໍ່ອອກມາຫັ້ນ ຊ່ວຍອອກມາໄດ້ຫ້າຄົນ ກໍຖືວ່າເປັນສິ່ງທີ່ດີຫຼາຍແລ້ວເນາະ. ທີມງານກູ້ໄພທຸກພາກສ່ວນເພິ່ນກໍເຮັດເຕັມທີ່ເນາະ ສຸດກຳລັງ ສຸດຄວາມສາມາດ ແຕ່ສະພາບດິນຟ້າອາກາດບໍ່ເອື້ອອຳນວຍ ເພິ່ນເຮັດວຽກ 24 ຊົ່ວໂມງເນາະ ທັງ 13 14 ມື້ທີ່ເພິ່ນມາ ນອນປະຈຳການ ເຮັດປະຕິບັດໜ້າທີ່ຢູ່ໜ້າຖ້ຳເລີຍ. ໂອ້ ເພິ່ນສູ້ສຸດຍອດ ຊ່ວຍສຸດຍອດ ຖືວ່າເຮົາຄົນລາວຄົນໜຶ່ງກໍຈະບໍ່ລືມບຸນຄຸນທີ່ເພິ່ນມາຊ່ວຍຄົນລາວເຮົາເນາະ ທຸກໆທີມງານທີ່ເພິ່ນເຂົ້າມາຊ່ວຍເຫຼືອເນາະ. ແລ້ວກໍບໍ່ມີໃຜຢາກໃຫ້ມັນເກີດຂຶ້ນທຸກຄົນ ເຫດການແບບນີ້ເນາະ ຕ່າງຄົນຕ່າງທຳມາຫາກິນ. ບາງຄົນວ່ານະ ມີນາຍທຶນຈ້າງໄປນັ້ນນີ້ ບໍ່ແມ່ນເນາະທຸກຄົນເນາະ ເປັນເຂົາເຈົ້າເຂົ້າໄປເອງ ເຂົາເຈົ້າຊວນ ດຽວໄປເອົາແບບບ້ານໆນີ້ ເອົາກະຖາດແລ້ວກໍເຂົ້າໄປຮ່ອນ ເອົາເຂົ້າຕົ້ມຂະໜົມເຂົ້າໄປ ແລ້ວກໍໄປຮ່ອນເອົາ ແມ່ນຫຍັງປະມານນີ້ນະ. ເຂົາເຈົ້າເຄີຍເຂົ້າເຄີຍອອກຢູ່ນະ ຕາມເຮົາຟັງເຂົາເຈົ້າເວົ້າເນາະ ຜູ້ທີ່ເພິ່ນອອກມາຫັ້ນ ເຄີຍເຂົ້າໄປ ເຄີຍເຂົ້າເຄີຍອອກຢູ່ ເຄີຍ ແມ່ນຫຍັງປະມານນີ້. ບາງຄົນກໍເຂົ້າໄປທຳອິດກໍຕິດກໍມີ ແຕ່ມີຜູ້ນຳພາຢູ່ແລ້ວ ຜູ້ເຄີຍເຂົ້າເຄີຍອອກຢູ່ແລ້ວ. ເປັນຮ່ອນເອົາແບບບ້ານໆເນາະ ບໍ່ແມ່ນວ່ານາຍທຶນໄປເຮັດ ໄປຈ້າງໄປເອົາ ຄືບາງຂ່າວບາງນັ້ນ ບໍ່ແມ່ນເນາະ. ໄປຊອກຫາຢູ່ຫາກິນແບບບ້ານໆຫັ້ນແຫຼະ ເວົ້າໄປນະ ໄປຊອກຮ່ອນຄຳ ມີບ່ອນທຳມາຫາກິນ ແຕ່ວ່າບ່ອນທຳມາຫາກິນຫັ້ນມັນສ່ຽງເກີນໄປເນາະ ເຂົ້າໄປແລ້ວຕິດຢູ່ແບບນັ້ນລະ ໂອ້ ອັນຕະລາຍທຸກຄົນເອີຍ. ເຂົາເຈົ້າເລົ່າຫັ້ນກໍ ໂອ້ ເອີ້ນວ່າໄດ້ຄຳແລ້ວນະ ຊິອອກມາເດ້ ຈັກ ເຂົາເຈົ້າກໍໄປຫຼາຍມື້ ສອງສາມມື້ ບາງຄົນກໍໄດ້ຄຳແລ້ວ ຄືອັນນ່າ ທ້າວມືດ ຊື່ທ້າວມືດ ເພິ່ນອອກມາເພິ່ນສຳພາດນະ ກໍໄດ້ທັງຄຳ ໄດ້ທັງຂີ້ຄຳ ແລ້ວຈຶ່ງອັນນ່າ ປະຖິ້ມ ເອົາຕົວລອດກ່ອນ ຖິ້ມແຮ່ຄຳ ຖິ້ມມັນຄຳຫັ້ນ ເອົາຕົວລອດອອກມາກ່ອນ ແຕ່ມັນບໍ່ລອດ ທັນລອດ ໝົດແຮງກ່ອນ ນ້ຳຖ້ວມປາກຖ້ຳກ່ອນ. ດີແຕ່ກູ້ໄພໄທເພິ່ນມາຊ່ວຍເຫຼືອ ກໍຊິລະແມ່ນ ຄັນອີກປະມານສາມມື້ນີ້ ອີກຢ້ານບໍ່ປອດໄພແລ້ວເນາະທຸກຄົນເນາະ ຢ້ານບໍ່ໄດ້ກັບມາຫາຄອບຄົວ ແລະ ສັງຄົມແລ້ວ. ດີແຕ່ທາງທີມງານກູ້ໄພໄທເພິ່ນ ແລ້ວກໍຫຼາຍໆພາກສ່ວນທີ່ເຂົ້າມາຊ່ວຍເຫຼືອ ທາງພາກລັດ ຂັ້ນເທິງຂອງລາວເຮົາ ເພິ່ນກໍສຸມໃສ່ທຸກຢ່າງ. ເຂົ້າໄປທາງນັ້ນເນາະ ຖະໜົນຈະຟັງ ຮູຖ້ຳກໍແຄບ ບ່ອນມັນມີຄຳນຳກໍຍາກເລີຍ ໄປອັນນັ້ນເລີຍເນາະທຸກຄົນເນາະ. ໂອ້ ລົງຖ້ຳໄປບໍ່ແມ່ນນ້ອຍໆ. ໂອ້ ເຂົາຂີ່ມາທາງນີ້ເວີຍ ເຂົາເຈົ້າບໍ່ໃຫ້ມາແລ້ວເດ້ທາງນີ້ ໃຫ້ລ່ອງຂຶ້ນຢ່າງດຽວ. ແລ້ວຫຼາຍແລ້ວ ໂຮງແຮມນີ້ກໍໄດ້. ນີ້ ທາງນີ້ເຂົາເຈົ້າກຽມເປີດຮ້ານເປີດຫໍ. ບັນຍາກາດວຽງຈັນຫຼັງຝົນຕົກທຸກຄົນເອີຍ. ໂອ້ ແຈ່ມໃສດີ. ຝົນລ້າງ. ໂອ້ ຜູ້ສາວ ຝົນລ້າງ ຂີ້ຝຸ່ນ PM. ເຈົ້າກຽມເປີດຮ້ານໃນເຂດຕະຫຼາດກາງຄືນ. ອັນນີ້ເປັນບັນຍາກາດທີ່ເຮົາຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນແລງເມື່ອວັນທີ 6 ເດືອນ 6 2026 ທຸກຄົນ ນະຄອນຫຼວງວຽງຈັນເຮົາເນາະ. ຕອນນີ້ຢູ່ເຂດເມືອງຈັນທະບູລີເນາະ ຖະໜົນເຈົ້າຟ້າງຸ່ມ ມຸ່ງໜ້າຂຶ້ນໄປທາງໂຮງໝໍມະໂຫສົດເນາະ. ເມື່ອວານນີ້ເຮົາກໍໄປທາງນັ້ນພຸ້ນ ທາງເຂດອັນນ່າ ຊານເມືອງ. ທຳອິດເຂົ້າໄປທາງໃນເມືອງກ່ອນ ທາງຖະໜົນໄກສອນພົມວິຫານ ໄປທາງອັນນ່າ ບ້ານສີວິໄລ ແລ້ວຈຶ່ງອອກທາງນອກເມືອງ ແລ້ວໄປທາງໜອງພະຍາ ອອກໄປທາງໜອງແຕ່ງພຸ້ນ. ຂຽວດີເວີຍແຖວນີ້ນະ ຝົນເຊົາຕົກແລ້ວຂຽວງາມດີ ບັນຍາກາດ. ຂ້າງໜ້ານີ້ແລ້ວຫຼາຍເລີຍນີ້ ໂຮງແຮມ. ແລ້ວຫຼາຍເລີຍ ໂອ້ ງາມເລີຍ ໂຮງແຮມລ້ານຊ້າງ ງາມເລີຍ ໃຈກາງເມືອງ ເຮັດໃໝ່ເນາະ ທີ່ເພິ່ນເຮັດໃໝ່ນີ້ກໍໄດ້ ເປັນບ່ອນຈອດລົດເນາະ ນີ້ ຈອດລົດ ໃນທາງເບື້ອງນັ້ນກໍຈະມີການເຮັດໃໝ່ຄືກັນ. ລັອກໜຶ່ງຈອດໄດ້ສອງຄັນເດ້ ລົດນີ້ເບິ່ງ ລັອກອັນເພິ່ນເຮັດເປັນລັອກເປັນລັອກ. ໄປ ເລາະເຂົ້າໄປທາງສວນນ້ຳພຸ ເລາະຍາມແລງເນາະ ອັບເດດພາຊົມວຽງຈັນບ້ານເຮົາ ອັບເດດເລື້ອຍໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມແຕ່ລະໄລຍະ. ໂອ້ ທາງນັ້ນຜູ້ສາວໄປ ສາມສີ່ຄົນ ຜູ້ສາວນ້ອຍຍ່າງໄປ. ເຂົ້າໄປທາງໃນນີ້ກໍເຂົ້າໄປເຂດອັນນ່າ ນ້ຳພຸ. ເພິ່ນຈັດງານແລ່ນມາລາທອນນັ້ນ ເຮົາລະບໍ່ໄດ້ມາຊ້ຳເນາະ. ອາວານີ ລ້ານຊ້າງວຽງຈັນ ມີນ້ຳພຸຢູ່ນີ້ນຳ. ໂອ້ ງາມເລີຍ ຊົມລຳນ້ຳ ພັກມາເຊົາໄດ້ທຸກຄົນເອີຍ. ບ້ານເຮົາປັດຈຸບັນນີ້ ໂອ້ ມີຫຼາຍ ຂອງບ້ານພັກໂຮງແຮມ ອາພາດເມັນນີ້ ຍາມນີ້ ທັງຂອງຄົນລາວເຮົາແດ່ ຂອງຄົນຈີນແດ່ ແບ່ງກັນເຊົ່າ. ໂອ້ ນ້ຳພຸທາງໜ້າເພິ່ນເປີດແລ້ວ. ໂອ້ ຂີ້ເຫຍື້ອນີ້ຫຼາຍແທ້ວະ ງາມເລີຍ. ແຖວນີ້ນັກທ່ອງທ່ຽວເພິ່ນຍ່າງຜ່ານໄປຜ່ານມາຢູ່. ບ້ານເຮົານີ້ບັນຫາຖິ້ມຂີ້ເຫຍື້ອຊະຊາຍນີ້ຍັງເປັນຈຸດອ່ອນຫຼາຍທຸກຄົນເອີຍ ຖິ້ມຊະຖິ້ມຊາຍຫຼາຍຈຸດຫຼາຍບ່ອນຢູ່. ນ້ຳພຸເພິ່ນເປີດແລ້ວ 5 ໂມງປາຍ. ເບື້ອງຫຼັງເຮົາກໍຖະໜົນເສດຖາທິລາດ ນີ້ກໍສວນເສດຖາທິລາດເຂົ້າມານີ້ ຕຶກອາຄານນີ້ ຕຶກອາຄານເກົ່າ. ເບື້ອງໜ້າເຂົ້າສູ່ເຂດຖະໜົນລ້ານຊ້າງທາງໜ້າເຮົາ. ທາງໃນນີ້ໂຮງແຮມລ້ານຊ້າງເພິ່ນເຮັດນະ. ຕົ້ນອັນຫຳງົວນີ້ຫຼາຍຢູ່ຖະໜົນເສດຖາທິລາດກັບຖະໜົນພູວຽງເນາະ. ນີ້ມີໄຟແດງເດ້ ບັດນີ້ໄດ້ຈອດໄຟແດງເດ້ ເພິ່ນໃສ່ໄຟແດງ. ແດງ. ໂອ້ ຂຽວດີ ຕົ້ນໄມ້ໃບຫຍ້າ ຝົນເຊົາຕົກແລ້ວຂຽວ. ເຂົ້າໄປທາງນີ້ສອດໃສ່ຖະໜົນອັນນັ້ນພຸ້ນຄືເກົ່າເລີຍ ທາງນັ້ນພຸ້ນ. ສຽງອັນນ່າ ໄຟນີ້ມັນແດງ ຕິດໆໆໆ ສຽງໄຟແດງ. ເຂົ້າໄປນີ້ ຖະໜົນເຈົ້າຟ້າງຸ່ມ. ໂອ້ ຜູ້ສາວໄປຫັ້ນ. ເຮົາຊິໄປທາດຫຼວງພຸ້ນແຫຼະທຸກຄົນມື້ນີ້. ແຂກຕ່າງປະເທດເຂົາເຈົ້າມາຖ່າຍຮູບຖ່າຍຫຍັງ. ຊຸ່ມຕາດີ. ດຽວນີ້ລະ. ໂອ້ ເຈົ້າພາຍໄປເນາະ ບໍ່ເລີຍ ເຈົ້າເປີດບໍ່ ບໍ່ເປີດເອົາມານີ້ເນາະ ຕຶກອາຄານເກົ່າອັນນີ້ ໂອ້ ມີແຕ່ລົດ ລົດລຸ້ນເກົ່າ. ໂອ້ ທາງໜ້າເຂົາເຈົ້າເຮັດຫຍັງ? ໂອ້ ເຂົາເຈົ້າຍົກແປງຕຶກຂຶ້ນນີ້ເດ້ເນາະ ເອົາອັນນັ້ນລັດໄວ້ຫັ້ນ ນີ້ກຳລັງແປງຂຶ້ນ ໂຄງເຫຼັກ ເຮັດໂຄງເຫຼັກແລ້ວກໍ່ນີ້ໄວ ແລ້ວປະກອບໂຄງເຫຼັກໃສ່ແລ້ວເຂົາເຈົ້າອັນນ່າ ກໍ່ຂຶ້ນ ໄປດ້ານຫຼັງຕະຫຼາດເຊົ້າ. ຕະຫຼາດແຕ່ເຊົ້າເຂົ້າສູ່ຖະໜົນໜອງບອນ ຊອດເອົາທາດຫຼວງພຸ້ນແຫຼະ ເຮົາບໍ່ໄດ້ໄປດົນແລ້ວເດ້. ອໍ ແລ່ນຄື ດຽວເຂົ້າໄປນີ້ເປັນຖະໜົນຄູວຽງ ໄປທາງນີ້ກໍຊອດເອົາຖະໜົນລ້ານຊ້າງ ຕັດເຂດດ້ານຫຼັງຕະຫຼາດເຊົ້າຂຶ້ນ. BRT ເຂົາເຈົ້າຈອດ BRT ສີສັນໃໝ່ໃນວຽງຈັນ. ໂອ້ ພາຜ່ານເຂົ້າໄປເບິ່ງດ້ານຫຼັງຂອງຕະຫຼາດອັນນັ້ນເລີຍຊະ ຕະຫຼາດຂົວດິນນະທຸກຄົນ. ຈະກ່ຽວອອກໄປທາງຖະໜົນອັນນ່າ ດົງປະລານ ແລ້ວລັດອອກໄປຫັ້ນ. ຟ້າມັນຍັງແຈ້ງຢູ່ເດ້ ມາໄດ້ມາແລ້ວກໍຖ່າຍໃຫ້ໄດ້ເບິ່ງໄດ້ຊົມນຳ. ເຂົ້ານີ້ໄປ ໂອ້ ນ້ຳຍັງບໍ່ເລິກ ລ້າງຕີນລົດເນາະ. ຕະຫຼາດຂົວດິນ ຕະຫຼາດຂົວດິນ ຕະຫຼາດໜອງຈັນ. ແນວປະມານນີ້ກໍໄດ້ ອີກບໍ່ດົນກໍເປີດນຳໃຊ້ແລ້ວ. ທ່ຽວທາງນັ້ນ ບ່ອນຈອດລົດນີ້ກວ້າງຂວາງເລີຍ ນີ້ທາງນີ້ແລ້ວປະມານນີ້ນະທຸກຄົນ ຕິດແອບັກໃຫຍ່ເລີຍ. ທາງໃນເປີດໃຫ້ຈອງໃຫ້ເຊົ່າ ຂາຍເຄື່ອງຂາຍຂອງຢູ່ໃນນີ້ເຕັມລະ ມາເຊົ່າໄດ້ທຸກຄົນ ແລ້ວຫຼາຍແລ້ວ ງາມເນາະ ເຮັດໃໝ່ ສ້າງໃໝ່. ຄວາມງາມສຸດຍອດເລີຍທຸກຄົນ ຈັບມາຈອງຂາຍເຄື່ອງຂາຍຂອງໄດ້ ຜູ້ໃດຢາກເປັນພໍ່ຄ້າແມ່ຄ້າ ຫຼືວ່າມີລະຢາກ ນີ້ຕົ້ນຄູນນີ້ເພິ່ນປູກຢູ່ບ່ອນນີ້ນີ້ເນາະ ຕະຫຼາດຂົວດິນ ຊົງລາວດາວເຮົາ. ລ່າສຸດເດີນີ້ທຸກຄົນເອີຍ ວັນທີ 6 ເດືອນ 6 2026 ຕະຫຼາດຖົ່ວດິນວຽງຈັນ ຫຼືວ່າຕະຫຼາດໜອງຈັນ. ງາມແທ້ ເຮັດໃໝ່ສ້າງໃໝ່. ໂອ້ ທາງນັ້ນຟ້າ ທ້ອງຟ້າງາມ ຝົນຫາກະເຊົາຕົກ ແຈ່ມໃສດີ. ງາມ ເຂດດ້ານຫຼັງຂອງສູນການຄ້າວຽງຈັນເຊັນເຕີພາກຊັນເຂດນີ້. ຂ້າງໜ້າ ໂອ້ ເຈົ້າເປີດນ້ຳພຸງາມນະ ໂອ້ ຂຽວງາມດີ. ຝົນເຊົາຕົກເມື່ອກີ້ ມັນເຮັດໃຫ້ໃບໄມ້ທຳມະຊາດ ລ້າງຂີ້ຝຸ່ນອອກໃບມັນແລ້ວ ເຫັນແຕ່ໃບໄມ້ຂຽວໆເນາະ. ອັນນີ້ເຂົາເຈົ້າກໍແປງປະຕູໂຂງເຂົ້າໃໝ່ທີ່ຮ້ານອາຫານ. ທ້ອງຟ້າແຈ່ມໃສ ແຖວນີ້ມີຕຶກອາຄານເກົ່າຫຼາຍນີ້ ແຕ່ບາງບ່ອນກໍມ້າງ. ອັນນີ້ບ້ານໜອງຈັນເນາະ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຮົາຊິລ້ຽວ ເສົາ ເສົານ້ອຍ ເຂົ້າໄປທາງໂນ້ນນະ ເຮົາຊິຂ້າມໄປນີ້ເລີຍ. ໂອ້ ນີ້ຮ້ານໂທລະສັບຂອງເຈົ້ານີ້ ປະດັບປະດາງາມເລີຍ. ຖະໜົນດົງປະລານນີ້ດົງໂທລະສັບແທ້ໆ ຮ້ານຂາຍໂທລະສັບເຕັມຮ້ານເລີຍຮ້ານ. ເຂົ້າຫ້ອງເມື່ອກີ້ນີ້ກ່ຽວກັບນະ ເຂົ້າຫ້ອງເມື່ອກີ້ກໍສອດເອົາທີ່ດຽວ. ນີ້ມີຕຶກອາຄານສູງຫຼາຍ ສ່ວນຫຼາຍເປັນສາມຊັ້ນ ເຂົ້ານີ້ ເຂົ້າຫ້ອມ. ເຂົ້າຫ້ອມແບບນີ້ໄດ້ເຫັນບັນຍາກາດບ້ານໆດີ. ສົມມາເລາະບ້ານເດ້ທຸກຄົນເອີຍ ເຂົ້າຫ້ອມແບບນີ້. ເຂົາເຈົ້າຮ້ອງເພງ. ບ້ານຝ້າຍ ແຖວນີ້ເປັນເຮືອນໄມ້ຊົງລາວເດີມຫຼາຍເລີຍ. ເມືອງໄຊເສດຖາແລ້ວເດີທຸກຄົນ ເຂດນີ້. ລ້ຽວຊ້າຍໄປຊອດໃສ່ຖະໜົນນັ້ນນະ ໜອງບອນເນາະ. ໂອ້ ອັນນີ້ນ້ຳ ນ້ຳໂຂງ ຝົນຫາກະເຊົາຕົກ. ບ້ານຝ້າຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ທາງໜ້າເຮົານີ້ມີວັດຫວຽດນາມ ເຮົາຂຶ້ນໄປຖ່າຍເທື່ອໜຶ່ງ ໃຫ້ເພິ່ນເຮັດໃໝ່ ຕົວນີ້ນະ ຕົວຊ້າຍມືເຮົາ ວັດຫວຽດນາມໃນລາວ ໃນວຽງຈັນ. ຢູ່ນີ້ເພິ່ນຫ້າມແລ່ນຊື່ ເຮົາຈະລ້ຽວ ແລ່ນຊື່ຊອດໃສ່ປະຕູໄຊ. ເຮົາຊິລ້ຽວຊ້າຍໄປທາງທາດຫຼວງ. ເຈົ້າຂາຍຂະໜົມຢູ່ແຄມທາງ. ເຂົາເຈົ້າເຮັດໄວ້ນີ້ນະ ເຕັມເລີຍ. ນີ້ເຂົາເຈົ້າຂຸດແປງສາຍສົ່ງເລີຍ. ນີ້ຖະໜົນໜອງບົວຍາມແລງທຸກຄົນ. ປ້ຳນ້ຳມັນ. ລາວທານີການຄ້າ ແລ່ນຊື່ຮອດເດີ່ນທ່າຫຼວງ ເຂດບ້ານໂພນໄຊ ເຂດນີ້. ຂ້າທາງນັ້ນມາເປັນ ຮ້ານງົວປິ່ນໄຊງ່ອນ ບໍ່ໄດ້ມາກິນດົນແລ້ວ. ແຖວນີ້ມີຮ້ານອາຫານຫວຽດນາມຫຼາຍ ເປັນສູນຣີເທວ. ເຂດບ້ານໂພນໄຊນີ້ ຜູ້ໃດຢາກກິນອາຫານຫວຽດນາມລະມາກິນນີ້ໂລດ. ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ສີສັງວອນ ທາດຫຼວງ ເຂົ້າໄປທາດຫຼວງເນາະ. ໂອ້ ແລ່ນໄວເລີຍ ຖະໜົນສີສັງວອນໄປຊື້ທາງນັ້ນ. ຮ້ານມີຫຍັງຫຼາຍເດ້. ໂອ້ ຮ້ານປີ້ງ ຮ້ານເຫຼົ້າ ຮ້ານເບຍ. ຕ້ອງການ ຖ້າຢູ່ໃນເມືອງນີ້ແຄບທຸກຄົນເນາະ ເຮົາເຮັດຮ້ານຂາຍເຄື່ອງຂາຍຂອງມັນຍັງໂອເຄ ເຮັດທຸລະກິດ ແຕ່ວ່າຖ້າຢູ່ແບບນັ້ນນີ້ຕ້ອງຢູ່ເຂດນອກ ມັນຈຶ່ງມິດສະຫງຽບສະຫງົບດີ. ໄປທາງນັ້ນ ຖະໜົນສອດໃສ່ພຸ້ນແຫຼະ ສອດໃສ່ຖະໜົນວົງວຽນ 410 ປີພຸ້ນນະ ວຽງຈັນ 410 ປີພຸ້ນນະ ສອດໃສ່ຖະໜົນໄກສອນ ພົມວິຫານ. ເຂດເດີ່ນທາດຫຼວງແລ້ວ. ຄົນມາຍ່າງມາແລ່ນຫຼາຍ. ເບື້ອງອັນນີ້ນີ້ມີຕະຫຼາດຂາຍຂອງຊຸມທາດຫຼວງນີ້ ຫຼາຍຢ່າງເດ້ຂາຍຢູ່ໃນ. ເຂົ້ານີ້ເລີຍ ເຂົ້າທາງນັ້ນ ເຈົ້າປິດແລ້ວປະຕູນີ້. ລົດຈັກເຂົ້າໄດ້ ລົດໃຫຍ່ປິດແລ້ວ ມີໂມງແລ້ວລົດໃຫຍ່. ໂອ້ ຄົນມາຍ່າງມາແລ່ນຫຼາຍ. ເດີນທາດຫຼວງຍາມແລງ. ເຈົ້າລົດມາຮຽນຂັບບໍ່? ມາຮຽນຂັບຢູ່ແຖວນີ້ບໍ່ໄດ້ ຄົນຫຼາຍເນາະ ຫຼົງແລ່ນຢຽບໃສ່ບ່ອນນີ້ ບ່ອນຄົນມາອອກກຳລັງກາຍຄັບ. ຕ້ອງໄປຂັບຢູ່ບ່ອນມັນ ອັນ ສະດວກ ບໍ່ມີຄົນຫຼາຍ. ນີ້ເຂົ້າມາເດີ່ນທາດຫຼວງແລ້ວ ໃກ້ເດີ່ນທາດຫຼວງແລ້ວ ເຂົ້າມາຮອດດ້ານໃນເຂດພະທາດຫຼວງແລ້ວ. ທາດຫຼວງວຽງຈັນ ບັນຍາກາດຍາມແລງ. ແຂກກໍມາຢູ່ເດ້ ຍັງມາຢູ່. ໂອ້ ທ້ອງຟ້າແຈ່ມໃສດີເວີຍ. ໂອ້ ແຂກມາຖ່າຍຮູບຖ່າຍຫຍັງ. ດ້ານໃນ ຖ້າຜູ້ໃດຢາກເຂົ້າກົມມາລຽນດ້ານໃນ ມັນຕ້ອງມາຕອນນັ້ນ. ມານະ 8 9 ໂມງເຊົ້າ ເລີ່ມໄປ 9 ໂມງຂຶ້ນມາແລ້ວ ຈົນຮອດ 4 ໂມງ. ເບື້ອງນີ້ເປັນວັດ ວັດທາດຫຼວງເໜືອ. ມື້ບຸນທາດຫຼວງແມ່ ມານີ້ເນາະ ເຕັມຄົນຫຼາຍ ສູນລວມຈິດໃຈຄົນລາວທັງຊາດ. ປີໜຶ່ງເຕົ້າໂຮມຄວາມສາມັກຄີເທື່ອໜຶ່ງ ແລ້ວເຂົ້າແລ້ວນ້ຳ ແລ້ວໄຮ່ແລ້ວນາ ແລ້ວກະ ນີ້ຮອດທາງຫຼັງລະ ນີ້ໄປ ກ່ຽວອອກໄປຄືນທຸກຄົນ. ອອກທາງຫຼັງ ກ່ຽວໄປທາງນັ້ນເລີຍບໍ ຫຼືວ່າຊິໄປເດີ່ນທາດຫຼວງ? ອອກທາງຫຼັງ ກ່ຽວໄປທາງນີ້ຊະ. ໂອ້ 30 ປາຍນາທີແລ້ວທຸກຄົນ. ເອົ້າ ຄລິບນີ້ປະມານນີ້ກ່ອນຊະເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ດຽວພົບກັນໃໝ່ນະ ໃນວິດີໂອຖັດໄປເນາະ. ຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນທຸກຄົນເນາະ. ສະບາຍດີ.